ສະບາຍດີພີ່ນ້ອງ ສະບາຍດີ. ຕອນນີ້ຍັງບໍ່ໄດ້ນອນນະ ມາຣີວິວນະ ໄຖ່ໄກ່ນອນກາງຄືນ ວ່ານອນແບບໃດ ຈຶ່ງບໍ່ມີນະ ພະຍາດເຂົ້ານະ. ໄກ່ມັນຕ້ອງໄດ້ນອນສູງໆນະ ແບບນີ້ນະ. ໄກ່ຕ້ອງໄດ້ນອນແບບນີ້ ນອນເປັນແຖວເລີຍ ພວກນີ້ ທາງພະມ້າເດ້ ປາກ້ອຍເນາະ ພວກນີ້. ພວກນ້ອຍມັນນອນຕ່ຳ ນອນຢູ່ຕ່ຳນີ້. ພວກໃຫຍ່ຈະນອນສູງ. ທັງໄກ່ຕີ ແລະ ໄກ່ຕໍ່ນະ ໄກ່ປ່ານະ. ໂອ້ ນີ້ ມານີ້ ພວກລູກໆນີ້ມັນນອນກັບພໍ່ນະ ພໍ່ຢູ່ນີ້ ຊາລີນະ ຊາລີນີ້ຄ່າຕົວ 130,000 ບາດວ່າຂາຍນະ. ລູກໆມັນນອນນີ້ແຫຼະ ມານອນກັບພໍ່. ແລ້ວກໍມາຖ່າຍພວກທີ່ວ່າເນາະ ມັນນອນສູງນະ ພວກນີ້ນອນສູງເນາະ ພວກໃຫຍ່ ພວກນີ້ນະ ພວກ 5-6 ເດືອນ ມານອນສູງ ນອນຢູ່ເທິງພີ້ ພວກນີ້ນະ ພວກໃຫຍ່ແລ້ວນະ ຫຼາຍໂຕຢູ່ ງາມເດ້ ພວກນີ້ນະ ນີ້. ມັນນອນສູງໆ ຈຶ່ງບໍ່ຄ່ອຍມີພະຍາດເຂົ້າມານະ. ນີ້ ໄກ່ໃຫຍ່ໄກ່ງາມມັນເປັນຕິເບິດ.